ໂອກາດໄປຢາມເມືອງຝຣັ່ງ ໄປຢາມນ້າບ່າວເຈົ້າ ເຈົ້າກໍໄປຢາມຂ້ອຍນຳ. ຖ້າມີໂອກາດໄປ ເຫັນບໍ່ ເຖົ້າອຽງໄປ ເຮົາບໍ່ຈັກຊ້ຳ ເຂົາຍ້າຍໄປຢູ່ໄກແລ້ວ ເຂົາກໍບໍ່ຕິດຕໍ່ເຮົາ 1,000 ຫຼັກພຸ້ນແຫຼະ ແຕ່ຂ້ອຍໄປ. ແຕ່ກີ້ຢູ່ໃກ້ຢູ່ ເຄີຍໄປເຮືອນລາວຢູ່. ລາວກໍອັນນັ້ນແຫຼະ ລາວກໍຂັບລົດຂັບລາງຍາກໆແລ້ວໃດ໋ ລາວ ກໍບໍ່ສະບາຍເດ້ ຂ້ອຍໄດ້ຍິນເຂົາເວົ້າ. ແມ່ນ ແມ່ນໆ ລາວເຂົ້າແຕ່ໂຮງໝໍ. ນ້ອງຂ້ອຍຍັງໜຸ່ມກວ່າລາວເລີຍ ນ້ອງຂ້ອຍຕາຍໄດ້ 3 ປີແລ້ວ. ໂອ້ ເຂົາຢູ່ໃກ້ກັບນ້ອງຂ້ອຍ. ລູກທ້າວອານົງ ທ້າວອານົງມາກໍມາເອົາຫຼານຂ້ອຍເດ້ ເອົາລູກພີ່ນ້ອງຂ້ອຍໄທສອງຄົນ. ບໍ? ໂອ້ ເອົາລູກພີ່ນ້ອງ ມັນກໍໄດ້ລູກຫຼານສາມສີ່ຄົນແລ້ວໄດ໋ ອັນນັ້ນກໍໄດ້. ໂດຍ ລູກຊາຍດຽວ. ໜຸ່ມເນາະ ຫາບໍ່ຊີເນາະ ໜຸ່ມ ໃຊ່ບໍ່? ເຂົາຖາມເພິ່ນວ່າເພິ່ນມາຜູ້ດຽວ ປົກກະຕິເພິ່ນຕ້ອງມາກັບໄປນາ. ອັນພວກອັນເອົາມາປີກາຍ ໄປເອີ້ນລຸງກ່ອນ. ເອົາແລ້ວເມຍວຽດໄດ້ຫຼືບໍ່? ຈະແມ່ນເພິ່ນເຮັດໃຫຍ່ເນາະ ໂຕະຕັ້ງເຕັມ. ໂດຍ ກໍທີ່ຈິງແລ້ວກໍບໍ່ນ້ອຍປານໃດ ເພິ່ນເຊີນຄົນຫັ້ນ 100 ບັດ ກໍໃຫຍ່ແລ້ວ ໂຕະເຕັມ ສ່ຳກັບດອງນ້ອຍເນາະ ສ່ຳກັບ ສ່ຳດອງເດ້ນີ້ ພັດບໍ່ເຕັມ. ເຂົາເມືອກ່ອນບໍ່ ຫຼືໃດ? ບໍ່ ເຂົາເຈົ້າມາແລ້ວເຂົາເຈົ້າອັນເພາະໂມງແລ້ວເຂົາເຈົ້າກໍໄປ. ມື້ນີ້ວັນເສົາເດ້. ແມ່ນ ເຮົາກໍວ່າຊິບໍ່ໄດ້ມາແຫຼະ ນາງແກັດໄປ ເອົາໂມງນຳເດີ ວ່າບໍ່ໄດ້ມາ ນອນບໍ່ຫຼັບ ແລ້ວບໍ່ໄດ້ມາຕິ. ຢາກຫົວເນາະ.